ສະບາຍດີພີ່ນ້ອງ ທັກທາຍສະບາຍດີເນາະພີ່ນ້ອງ ທັກທາຍສະບາຍດີ FC ເບິດທຸກຄົນພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງກ້ອງເມືອງໂຂງຄົນສາລະວັນອີກແລ້ວພີ່ນ້ອງ. ມື້ນີ້ນ້ອງກ້ອງກະຈະມາຖ່າຍຄລິບ ນ້ອງກ້ອງໄດ້ຊື້ນະພີ່ນ້ອງ ນ້ອງກ້ອງໄດ້ສັ່ງໄມມາເນາະ. ມື້ນີ້ນ້ອງກ້ອງເລີຍຈະມາເປີດໄມໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍ ເພາະວ່ານ້ອງກ້ອງຖ່າຍຄລິບກະສຽງມັນຈະບໍ່ໄດ້ຍິນນະພີ່ນ້ອງເອີຍເນາະ. ມີ FC ຫຼາຍຄົນຫັ້ນເດເນາະ ທີ່ຕິນ້ອງກ້ອງ ເປັນຫຍັງສຽງນ້ອງກ້ອງຄືເບົາ ແລະ ເປັນຫຍັງຄືບໍ່ໄດ້ຍິນສຽງພີ່ນ້ອງເອີຍ. ວ່າຕອນນີ້ນ້ອງກ້ອງກໍໄດ້ຊື້ໄມມານະພີ່ນ້ອງເນາະ. ດຽວນ້ອງກ້ອງຈະມາໃຫ້ເບິ່ງພີ່ນ້ອງ ໄມທີ່ນ້ອງກ້ອງສັ່ງມາ. ນີ້ກໍຄືກະຖົງພີ່ນ້ອງ ນີ້ເດ້ເນາະ ສັ່ງມາ. ດຽວກໍຈະມາແກະໃຫ້ພີ່ນ້ອງເບິ່ງ. ນີ້ ນີ້ເດ້ພີ່ນ້ອງ ອັນນີ້ກໍຄືເປັນໄມຫັ້ນນະພີ່ນ້ອງເອີຍເນາະ. ດຽວນ້ອງກ້ອງຈະມາແກະໃຫ້ພໍ່ແມ່ພີ່ນ້ອງເບິ່ງ ເພາະວ່າໄມນີ້ມັນຄືໄມລຳໂພງຫັ້ນນະພີ່ນ້ອງ ໄມລຳໂພງ ເພາະວ່າມັນບໍ່ໄດ້ຍິນສຽງຫັ້ນນະເນາະ ບໍ່ໄດ້ຍິນສຽງ. ຖ້າເຮົາໃສ່ໄມເຂົ້າໄປ ມັນຈະໄດ້ຍິນສຽງພີ່ນ້ອງ. ດຽວນ້ອງກ້ອງຈະມາເປີດໃຫ້ພີ່ນ້ອງເບິ່ງ. ນີ້ພີ່ນ້ອງ ປ້າ ເບິ່ງເຂົາກໍ ດຽວນ້ອງກ້ອງປົງໄວ້ກ່ອນເນາະ ເພາະວ່ານ້ອງກ້ອງກໍບໍ່ໄດ້ເອົາຂາກ້ອງມາພີ່ນ້ອງເອີຍ ພີ່ນ້ອງກໍເລີຍຊິບໍ່ເຫັນ. ນີ້ພີ່ນ້ອງ ອັນນີ້ກໍຄືໄມ ດຽວນ້ອງກ້ອງຈະໃຫ້ພີ່ນ້ອງເບິ່ງກ່ອນ. ສັ່ງໄມມາພີ່ນ້ອງ ໄມກະເນາະ ລາຄາທີ່ນ້ອງກ້ອງຊື້ມາກະ 820,000 ກີບພີ່ນ້ອງ 820,000 ກີບເນາະ ເປັນເງິນບາດກະຊິປະມານໝ່ອງພັນປາຍນີ້ແຫຼະພີ່ນ້ອງ. ເພາະວ່າ 1,000 ມັນກະຕ້ອງ 500,000 ປະມານ 1,700 1,800 ພຸ້ນແຫຼະພີ່ນ້ອງເອີຍເນາະ. ນີ້ຄືໄມເດ້ພີ່ນ້ອງ ນີ້ ມັນເປັນໄມລຳໂພງເນາະ ແຕ່ວ່ານ້ອງກ້ອງບໍ່ໄດ້ເອົາຂາກ້ອງມາພີ່ນ້ອງເອີຍ. ດຽວນ້ອງກ້ອງຈະມາແກະອອກເບິ່ງກ່ອນວ່າຊິເປັນແບບໃດພີ່ນ້ອງ. ນ້ອງກ້ອງກໍດີໃຈເດ້ພີ່ນ້ອງເອີຍເນາະ ທີ່ນ້ອງກ້ອງໄດ້ໄມ ເພາະວ່ານ້ອງກ້ອງຢາກໄດ້ໄມແຕ່ດົນໆແລ້ວພີ່ນ້ອງເອີຍ ແຕ່ກໍບໍ່ມີເງິນຊື້ຫັ້ນນະ. ອັນນີ້ເລີຍນ້ອງກ້ອງກໍເລີຍໄດ້ມາຂາຍມັນພີ່ນ້ອງ ໄດ້ມາຂາຍມັນ ຂາຍມັນມື້ວານມື້ຊືນແຫຼະພີ່ນ້ອງເອີຍ. ກໍເລີຍລອງຂໍເງິນນຳພໍ່ແມ່ນະເນາະ ເພາະວ່ານ້ອງກ້ອງກໍຢາກໄດ້ນະພີ່ນ້ອງ. ນີ້ເປັນໄມ ດຽວນ້ອງກ້ອງຈະມາແກະໃຫ້ພີ່ນ້ອງເບິ່ງກ່ອນວ່າມັນຊິເປັນສີຫຍັງພີ່ນ້ອງ ວ່າມັນຊິເປັນແບບໃດເນາະ. ລໍເບິ່ງພີ່ນ້ອງເອີຍ. ແຖມ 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 ປ້າ ພີ່ນ້ອງເອີຍ ເໝືອນເຂົາໃສ່ນູນຢ່າງດີເບິ່ງ. ດຽວເຂົາຈະຫຍັບອອກມາຈັກໜ້ອຍກໍໄດ້ພີ່ນ້ອງເອີຍ ໃຫ້ພີ່ນ້ອງເຫັນເນາະ. ນີ້ເປັນໄມ ນີ້ພີ່ນ້ອງ ເປັນໄມ ໃສ່ກະຖົງແບບນີ້ ແລ້ວກໍຫຍັບເຂົ້າໃກ້ໆກໍໄດ້ພີ່ນ້ອງເອີຍ. ນີ້ ດຽວ ອັນນີ້ເປັນໄມຄູ່ກັນນະພີ່ນ້ອງ ເບິ່ງ ນີ້ໄມ ດຽວກ່ອນຈະເອົາມາໃຫ້ພີ່ນ້ອງເບິ່ງກ່ອນ. ນີ້ພີ່ນ້ອງ ນ້ອງກ້ອງໄດ້ຊື້ໄມມາແລ້ວພີ່ນ້ອງເອີຍ. ເບິ່ງ ດຽວກໍຈະເອົາມາ ອັນນີ້ຄືໄມ ໃຊ່ລະ ນີ້ ໄມພີ່ນ້ອງ ບໍ່ຮູ້ວ່າເຂົາເອີ້ນໄມອີ່ຫຍັງນະ. ນີ້ເດ້ ນີ້ ນີ້ເດ້ພີ່ນ້ອງເອີຍ ສັ່ງໄມມາ ດຽວກໍຈະມາໃຫ້ພີ່ນ້ອງເບິ່ງ. ອັນນີ້ກໍຄືແນວໃສ່ໄມນະພີ່ນ້ອງ ບໍ່ຮູ້ວ່າອີ່ຫຍັງແດ່ເນາະ ໃນນີ້ ແຕ່ບໍ່ຮູ້ວ່າເຂົາແຖມຫຍັງແດ່ພີ່ນ້ອງເອີຍ. ດຽວກໍຈະມາແກະເບິ່ງກ່ອນ. ປ້າ ພີ່ນ້ອງ ນຸ່ນ ດຽວນ້ອງກ້ອງຈະໄຂເບິ່ງກ່ອນ. ດີໃຈເລີຍພີ່ນ້ອງ ທີ່ວ່ານ້ອງກ້ອງໄດ້ໄມເນາະ ໄດ້ໄມມາຖ່າຍຄລິບພີ່ນ້ອງ. ນີ້ພີ່ນ້ອງ ເບິ່ງ ດຽວນ້ອງກ້ອງ ເຂົາໃສ່ຈັ່ງໃດວະ? ນ້ອງກ້ອງຍັງບໍ່ທັນໄດ້ເປັນໃສ່ຊ້ຳພີ່ນ້ອງເອີຍ. ດຽວກ່ອນຈະໃສ່ກ່ອນ. ນີ້ ມັນເປັນໄມແນວນີ້ພີ່ນ້ອງ ນີ້ ໄມ ຄືໄມທີ່ເຂົາຈະໜີບ ເຂົາໜີບໃສ່ແນວນີ້ເດ້ພີ່ນ້ອງເດ້. ນີ້ ນີ້ ອຸ້ຍ ນີ້ພີ່ນ້ອງ ຄັນນີ້ໃສ່ຄໍເສື້ອນີ້ ນີ້ຫັ້ນເດ້ເນາະ. ເອົ້າ ເນາະ ຄືມັນເປັນຫຍັງພີ່ນ້ອງ ມັນຄືຫຼຸດອອກ. ນີ້ແຫຼະພີ່ນ້ອງ ໄມທີ່ນ້ອງກ້ອງສັ່ງມາເລີຍເນາະ ເປັນຈຳນວນກະ ອຸ້ຍ 500,000 ພີ່ນ້ອງນະ ຂໍໂທດພີ່ນ້ອງ ຂໍໂທດຂໍອະໄພເນາະ 820,000 ກີບ. ພີ່ນ້ອງວ່າຖືກຢູ່ບໍ່ພີ່ນ້ອງ ໂຕນີ້ ດີຢູ່ບໍ່ ລຸ້ນນີ້ເນາະ ນີ້ເດ້ ລຸ້ນນີ້ເດ້ ໄມ ອັນນີ້ ເອີຍ ອັນນີ້ຄືສາຍມັນພີ່ນ້ອງ ນີ້ເດ້ ສາຍມັນ ເອີຍ ອັນນີ້ຄືສາຍມັນເນາະ ນີ້ຄືສາຍຂອງມັນ. ນີ້ ອັນນີ້ເປັນສາຍສາກພີ່ນ້ອງນະ ນີ້ ສາຍຕໍ່ເຂົ້າກັບໂທລະສັບຫັ້ນແຫຼະພີ່ນ້ອງ. ນີ້ເປັນກ່ອງພີ່ນ້ອງເອີຍ ນ້ອງກ້ອງກໍດີໃຈອີ່ຫຼີພີ່ນ້ອງເນາະ. ນ້ອງກ້ອງກໍໄດ້ໃຫ້ພີ່ນ້ອງເບິ່ງແຫຼະພີ່ນ້ອງເອີຍເນາະ ຊື້ໄມມາ. ດຽວນ້ອງກ້ອງຈະລອງອັດລອງເບິ່ງພີ່ນ້ອງເອີຍ. ດຽວນ້ອງກ້ອງຈະໄປຖ່າຍຄລິບໃຫ້ພີ່ນ້ອງເບິ່ງ ລອງເບິ່ງເນາະ. ດຽວເທື່ອນ້ອງກ້ອງຈະອອກໜ້າພີ່ນ້ອງເອີຍ. ສຳລັບຄລິບນີ້ແຕ່ກະນ້ອງກ້ອງກໍຕ້ອງເອົາໄວ້ພຽງສ່ຳນີ້ພີ່ນ້ອງເອີຍເນາະ. ນ້ອງກ້ອງກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຫຼາຍດອກພີ່ນ້ອງເອີຍ. ແກະກ່ອງໄມໃຫ້ພີ່ນ້ອງເບິ່ງເນາະ ໄມທີ່ນ້ອງກ້ອງສັ່ງມາພີ່ນ້ອງເອີຍ. ນີ້ແຫຼະ ສຳລັບຄລິບນີ້ນ້ອງກ້ອງອາດຈະຈົບລົງພຽງສ່ຳນີ້ເດີພີ່ນ້ອງເນາະ. ຈັ່ງໃດກໍຕ້ອງຂອບຄຸນຂອບໃຈ FC ເບິດທຸກທ່ານທຸກຄົນເນາະ ທີ່ເຂົ້າມາໃຫ້ກຳລັງໃຈນ້ອງກ້ອງພີ່ນ້ອງ ເຂົ້າມາຄອມເມັນ ຫຼືວ່າເຂົ້າມາກົດໄລກົດແຊແຫຼະພີ່ນ້ອງເນາະ. ຕໍ່ໄປນີ້ນ້ອງກ້ອງກໍຈະຕັ້ງໃຈເຮັດຄລິບນະພີ່ນ້ອງເອີຍເນາະ. ເພາະວ່າຊ່ວງຫຼັງໆມານີ້ກໍນ້ອງກ້ອງບໍ່ໄດ້ລົງຄລິບ ກໍຍ້ອນວ່ານ້ອງກ້ອງບໍ່ສະບາຍແຫຼະພີ່ນ້ອງເອີຍເນາະ. ໜຶ່ງມານ້ອງກ້ອງກໍຍາກວຽກແດ່ ມີແຕ່ເຮັດວຽກເຮັດງານຫຼາຍເກີນໄປນະພີ່ນ້ອງເອີຍເນາະ. ກົ້ນເຜືອກກົ້ນມັນກໍເລີຍບໍ່ຄ່ອຍມີເວລາ ຄັນຊິຖ່າຍຄລິບຊ້ຳໆກໍຄືຊິຢ້ານພໍ່ແມ່ພີ່ນ້ອງເບື່ອຫັ້ນແຫຼະພີ່ນ້ອງເອີຍເນາະ. ຖ່າຍຄລິບຊ້ຳໆກໍໄດ້ ນ້ອງກ້ອງກໍເລີຍຢາກປ່ຽນການຖ່າຍຄລິບຫັ້ນນະເນາະ. ໄປ ສຳລັບຄລິບນີ້ເອົາໄວ້ພຽງສ່ຳນີ້ພີ່ນ້ອງ. ຈັ່ງໃດກໍຕ້ອງຝາກພໍ່ແມ່ພີ່ນ້ອງເຂົ້າມາກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງກ້ອງແດ່ເດີພີ່ນ້ອງເອີຍ. ຕອນນີ້ຊ່ອງນ້ອງກ້ອງກໍຄົນຕິດຕາມກໍ 300 ປາຍແລ້ວພີ່ນ້ອງ 300 ປາຍ ຍັງເຫຼືອອີກ 700 ກໍຜ່ານແລ້ວພີ່ນ້ອງ ຜ່ານຄົນພັນຕິດຕາມເນາະ. ຈະຕ້ອງຝາກພີ່ນ້ອງເຂົ້າມາກົດໄລກົດແຊກົດຕິດຕາມແດ່ເດີ. ໄປ ພົບກັນຄລິບໜ້າພີ່ນ້ອງ ກໍຂໍວ່າສະບາຍດີເດີ ບາຍບາຍພີ່ນ້ອງ ພົບກັນຄລິບໜ້າ.